ຄຸນຂອງແມ່ເລີ່ມແຕ່ປະຕິສົນ ແມ່ອົດທົນອຸ້ມທ້ອງເໝືອນຄົນໄຂ້ ຈາລູກນັ່ງບໍ່ຖະໜັດອຶດອັດໃຈ ຈົນລູກໄດ້ຍ່າງເຂົ້າ 9 ເດືອນປາຍ ແມ່ເຈັບປວດລວດລາວເຖິງຄາວຄອດ ເຈັບຕະຫຼອດກາຍານຳໃຈຫາຍ ຕ້ອງປົງໝອນນອນກົມດ້ວຍກົມກາຍ ສ່ຽງຄວາມຕາຍແຕ່ລະເທື່ອຫຼັງຄອດມາ. ທີນີ້ຍາມຄອດມາ ອອກມາເປັນທາລົກ ແມ່ກອດອົກກ່ອມກວຍບໍ່ໃຫ້ໝຸ່ນໝອງ ປ້ອນເຂົ້ານ້ຳນົມກັບປະຄັບປະຄອງ ຮີດຍຸງຟ້ອງກັດໄລ່ບໍ່ໃຫ້ໄຕ່ຕອມ. ອັນແມ່ຄົນໃດໃຫ້ກຳເນີດເກີດມະນຸດ ໂລກສົມມຸດນາມນິຍົມໄວ້ຄົມສັນ ເອີ້ນວ່າແມ່ມາແຕ່ທຳອິດທີ່ຕັ້ງຄັນ ເພາະເຫດທ່ານຕ້ອງຄອດອອກລູກມາ. ຈະເລີນພອນທ່ານຜູ້ຟັງທັງຫຼາຍ. ໃນຂະນະທີ່ດວງຈິດຂອງທ່ານກຳລັງສະຫງົບຢູ່ນີ້ ເປັນເວລາທີ່ເໝາະສົມສຳລັບການທົບທວນໄຕ່ຕອງ ພິຈາລະນາເຖິງເລື່ອງລາວຊີວິດໃນອະດີດທີ່ຜ່ານມາຈົນເຖິງປັດຈຸບັນ ເພື່ອວ່າເຮົາຈະໄດ້ເຫັນຕົນເອງທີ່ແທ້ຈິງໃຫ້ແຈ້ງຂຶ້ນ. ນັ້ນຄືການເລີ່ມຕົ້ນຂອງຫົນທາງການແກ້ບັນຫາໃນຊີວິດ. ເຮົາຕ້ອງພາກັນລະນຶກນຶກເຖິງຕົນເອງ ເມື່ອຊີວິດຍັງເຍົາໄວ ເປັນເດັກຕົວນ້ອຍໆ ທີ່ມີຄວາມມ່ວນຊື່ນສະໜຸກສະໜານແຈ່ມໃສ. ເຮົາມັກຈະນຳເຫັນຮອຍຍິ້ມອັນສົດຊື່ນຂອງແມ່ປາກົດຂຶ້ນຢູ່ທຸກວັນ ຢູ່ທຸກເວລາ ແລະ ກໍເປັນຮອຍຍິ້ມທີ່ອົບອຸ່ນແສນງາມທີ່ສຸດໃນຊີວິດຂອງເຮົາ ແລະ ເຮົາແສນຈະມີຄວາມສຸກໃຈ ສົ່ງຮອຍຍິ້ມຫວານໆໃຫ້ກັບແມ່. ເຮົາຕ້ອງຄິດເຖິງວັນເກົ່າໆທີ່ຜ່ານມາ ທີ່ແມ່ເຄີຍເບິ່ງແຍງ ແລະ ເອົາໃຈໃສ່ ລ້ຽງເບິ່ງຊຸກຍູ້ອຸ້ມຊູເຮົາມາ ຈົນໃຫຍ່ເປັນບ່າວເປັນສາວ ຈົນເຖົ້າຈົນແກ່. ແມ່ຊອກຫາເງິນຄຳສົ່ງເສີມໃຫ້ຮຽນຕັ້ງແຕ່ອະນຸບານ ຈົນຮອດປະຖົມ ມັດທະຍົມ ແລະ ມະຫາວິທະຍາໄລ ໄດ້ເຮັດວຽກເຮັດງານໄປຈົນຈົບ. ເຮົາຍັງຈື່ຈຳສຳຜັດແຫ່ງຄວາມຮັກທີ່ອ່ອນໂຍນນັ້ນໄດ້. ຍາມໃດທີ່ເຮົາເຈັບໄຂ້ບໍ່ສະບາຍ, ເຮົາມັກຈະເຫັນແຕ່ແມ່ຢູ່ອ້ອມຂ້າງໂຕເຮົາສະເໝີ, ຄອຍປະຕິບັດຮັກສາພະຍາບານ ແລະ ນັ່ງເຝົ້າໃຫ້ກຳລັງໃຈ, ຄອຍປ້ອນເຂົ້າປ້ອນນ້ຳ, ເຊັດຖູທຳຄວາມສະອາດສິ່ງເປິເປື້ອນທັງຫຼາຍ ໂດຍບໍ່ໄດ້ຂີ້ດຽດ. ແມ່ນຍາມໃດທີ່ເຮົາຢ້ານ ແລະ ຮ້ອງໄຫ້, ແມ່ກໍຈະຊ່ວຍເຊັດນ້ຳຕາ ແລະ ເວົ້າອອກມາໃຫ້ກຳລັງໃຈເຮົາຢູ່ສະເໝີ. ຍາມເມື່ອເຮົາມີຄວາມທຸກຮ້ອນກາຍໃຈ, ຮູ້ສຶກຫວັ່ນໄຫວ ແລະ ນັ່ງເຫງົາ, ເຮົາຈະທົບທວນຄິດຮອດແມ່ຫຼາຍທີ່ສຸດ. ແມ່ທັງຮັກ ແລະ ຫວັງດີກັບເຮົາຢ່າງບໍລິສຸດໃຈ. ຍາກທີ່ຈະມີຄົນໃດສະເໝີເໝືອນ. ແມ່ນແຕ່ກະທັ່ງຊີວິດ ແມ່ກໍຈະຍອມທີ່ເສຍສະຫຼະເພື່ອເຮົາໄດ້. ແມ່ຮັກ ແລະ ຈິງໃຈຕໍ່ເຮົາທຽບເທົ່າທໍ່ຊີວິດ. ແມ່ໝົດລົມຫາຍໃຈ. ຂໍໃຫ້ເຮົາໄດ້ໃຊ້ຊ່ວງເວລາແຫ່ງຄວາມສະຫງົບນີ້ ທົບທວນຄິດເຖິງຄຸນຄວາມດີຂອງແມ່ ຫຼື ໃຜກໍຕາມທີ່ໄດ້ທຳໜ້າທີ່ເຝົ້າລ້ຽງເບິ່ງເຮົາມາ ຕັ້ງແຕ່ນ້ອຍໆຈົນໃຫຍ່. ເມື່ອເຮົາໄດ້ຄິດເຖິງຄຸນຄວາມດີຂອງແມ່ແລ້ວ ແລະ ເຮົາຈະບໍ່ລືມເລື່ອງລາວຄວາມຜິດພາດໃນເມື່ອອະດີດທີ່ຜ່ານມາ ທີ່ເຄີຍທຳໄວ້ກັບພໍ່ກັບແມ່. ທັງທີ່ແມ່ແສນຈະດີກັບເຮົາເຫຼືອເກີນ, ແຕ່ຫຼາຍເທື່ອທີ່ເຮົາກັບສະໜອງຄຸນແມ່ດ້ວຍການກະທຳທີ່ບໍ່ດີ ໃຫ້ແມ່ຕ້ອງເຈັບຊ້ຳໃນໃຈ, ນ້ຳຕາຕົກໃນ, ແມ່ຕ້ອງຮ້ອງໄຫ້, ຕ້ອງທົນທຸກເສຍໃຈ. ເພາະເຮົາຫຼາຍເທື່ອຫຼາຍຫົນແລ້ວ. ເປັນຫຍັງເຮົາທຳກັບແມ່ໄດ້ເຖິງພຽງນີ້? ທັງໆທີ່ເຮົາເກີດມາ ເຮົາກໍທຳໃຫ້ແມ່ເຈັບປວດຮ່າງກາຍ ແລະ ຈິດໃຈຢ່າງແສນສາຫັດທີ່ສຸດໃນຊີວິດຂອງແມ່. ວັນທີ່ເຮົາເກີດ ແມ່ຕ້ອງສ່ຽງຊີວິດ ສ່ຽງຄວາມຕາຍເພື່ອເຮົາ. ແມ່ສູ້ອົດທົນທຸກທໍລະມານ, ຍອມລຳບາກທຸກຢ່າງ ເພື່ອຈະລ້ຽງເບິ່ງໃຫ້ເຮົາໄດ້ຈະເລີນເຕີບໂຕຂຶ້ນມາຢ່າງມີຄວາມສຸກ. ແລະ ເຮົາຍັງຢຽບຢ່ຳຊ້ຳເຕີມຫົວໃຈຂອງແມ່ອີກບໍ່? ເຮົາຕ້ອງພາກັນທົບທວນເຖິງຄວາມຜິດພາດອັນໃຫຍ່ຫຼວງຂອງເຮົາ ທີ່ເຄີຍທຳໄວ້ກັບແມ່ ແລະ ເຮົາບໍ່ຕ້ອງປິດບັງອາລົມແຫ່ງຄວາມສຳນຶກຜິດຂອງເຮົາ. ບໍ່ແມ່ນເປັນເລື່ອງທີ່ໜ້າອັບອາຍ, ເພາະເຮົາຈະຮ້ອງໄຫ້ອອກມາຈາກການສຳນຶກໃນຄວາມຜິດພາດນັ້ນ. ບໍ່ວ່າເຮົາຈະເປັນຍິງຫຼືຊາຍ, ເຮົາທັງຫຼາຍຕ່າງຄົນກໍມີບາດແຜໃນຫົວໃຈ ທີ່ກ່ຽວກັບການເວົ້າ ແລະ ການກະທຳທີ່ບໍ່ດີ ເຊິ່ງເຄີຍມີຕໍ່ແມ່. ເລີ່ມຈາກຄຳທຳອິດທີ່ລູກໄດ້ເວົ້າເປັນ ກໍຄືຄຳວ່າແມ່. ໃບໜ້າທຳອິດທີ່ລູກໄດ້ເຫັນ ກໍຄືໃບໜ້າຂອງແມ່. ສຽງທຳອິດທີ່ລູກໄດ້ຍິນໂດຍສຽງທຳມະຊາດ ກໍຄືສຽງຂອງແມ່. ຄຳວ່າແມ່ຈຶ່ງເປັນຄຳທີ່ຍິ່ງໃຫຍ່ທີ່ສຸດໃນໂລກ. ຄຳວ່າແມ່ເປັນຄຳທີ່ສັກສິດທີ່ສຸດໃນໂລກ. ພໍ່ແມ່ຄືຄົນທີ່ຮັກລູກຢ່າງແທ້ຈິງ. ແມ່ຄືຜູ້ຍິງໃຫ້ກຳເນີດຄອດລູກອອກມາ, ມີຄວາມໝາຍທີ່ເລິກເຊິ່ງ. ມະນຸດທຸກຊີວິດລ້ວນກໍ່ກຳເນີດມາຈາກແຫ່ງດຽວກັນ, ກໍຄືທ້ອງຂອງແມ່. ແມ່ຈຶ່ງເປັນທີ່ລວມເອົາຄຸນນະທຳທຸກຢ່າງ, ຄວາມດີງາມໄວ້ໃນພຽງຄຳດຽວ, ກໍຄືຄຳວ່າແມ່. ແມ່ໄດ້ກະທຳໃນສິ່ງທີ່ຍາກຍິ່ງ. ຄວາມຮັກຂອງແມ່ຈຶ່ງຍິ່ງໃຫຍ່, ບໍ່ວ່າລູກຈະເປັນຢ່າງໃດ, ແມ່ກໍບໍ່ເຄີຍຄິດຄຽດຊັງລູກເລີຍ, ຮັກລູກດ້ວຍຄວາມຫ່ວງໃຍອາທອນ ແລະ ເມດຕາ, ໃຫ້ທັງຄວາມຮັກ ແລະ ຄວາມອົບອຸ່ນດ້ວຍຄວາມຈິງໃຈ ແລະ ຄວາມຫວັງດີ, ໃຫ້ຢ່າງສຸດຊີວິດ. ແມ່ນວ່າຕົນເອງຈະຕ້ອງເຈັບປວດ ຫຼື ສູນເສຍອັນໃດໄປແດ່ກໍຕາມ, ໃຫ້ໄດ້ແມ່ນແຕ່ກະທັ່ງເລືອດເນື້ອ ແລະ ຊີວິດ. ແມ່ເກີດມາເພື່ອໃຫ້ຢ່າງແທ້ຈິງ. ແມ່ໃຫ້ທັງນ້ຳນົມ, ນ້ຳຄຳ, ນ້ຳໃຈຮັກ, ໃຫ້ນ້ຳພັກນ້ຳແຮງຈາກແຂ້ງຂາ, ຍອມອາບເຫື່ອຕັກນ້ຳຫາຊັບມາ ເພື່ອລູກຢ່າໄດ້ປະສຸກທຸກຄືນວັນ. ຄຳວ່າແມ່ຈຶ່ງເປັນຊື່ສະເພາະຜູ້ຍິງຜູ້ບັງເກີດເກົ້າຂອງລູກ. ຈະມີຄຳໃດແດ່ທີ່ມ່ວນ ແລະ ອ່ອນຫວານ ແລະ ນຸ້ມນວນຍິ່ງໃຫຍ່ໄປກວ່າຄຳວ່າແມ່? ຄຳວ່າແມ່ເປັນຄຳທີ່ລູກມັກເອີ້ນຫາ, ເອີ້ນຫາຍາມໃດຊ່ວຍລະບາຍຄວາມທຸກໃຈຂອງລູກໄດ້ທຸກເວລາ. ແຕ່ຕົ້ນແຕ່ແມ່ຮັບໜ້າທີ່ເປັນແມ່ຂອງລູກ, ຊຶ່ງແມ່ບໍ່ເຄີຍໄດ້ເຫັນໜ້າມາກ່ອນເລີຍ. ບໍ່ຮູ້ດ້ວຍຊ້ຳວ່າຈະເປັນຍິງຫຼືຊາຍ, ຮູບຮ່າງໜ້າຕາຈະເປັນຢ່າງໃດ, ແມ່ບໍ່ຮູ້. ແມ່ຮູ້ແຕ່ພຽງວ່າແມ່ກຳລັງມີທ້ອງ, ແມ່ຈະຄ່ອຍໆປະຄັບປະຄອງທ້ອງຂອງແມ່ ແລະ ຕຽມຫາຢາຕ່າງໆທີ່ຈະຊ່ວຍຮັກສາຄັນ. ຊຶ່ງແຕ່ກ່ອນນັ້ນ ແມ່ບໍ່ເຄີຍຮູ້ຈັກ ແລະ ສົນໃຈມາກ່ອນເລີຍ. ແຕ່ພໍແມ່ຕັ້ງທ້ອງ, ແມ່ກໍໄປຫາອາຫານແຊບໆ ແລະ ຫວ່ານຢາຕ່າງໆມາໄວ້ກິນ, ເພື່ອໃຫ້ລູກໃນທ້ອງຂອງແມ່ປອດໄພ ແລະ ຈະເລີນເຕີບໃຫຍ່ຢ່າງສົມບູນໂດຍລຳດັບ. ແມ່ເພີ່ມດ້ວຍຄວາມລະມັດລະວັງຫຼາຍຂຶ້ນ. ຂອງສິ່ງໃດທີ່ແມ່ເຄີຍກິນ ແມ່ນຈະມີລົດຊາດແຊບ, ແຕ່ແມ່ຢ້ານວ່າຊິເປັນອັນຕະລາຍຕໍ່ລູກນ້ອຍໃນທ້ອງແລ້ວ, ແມ່ຍອມອົດ, ອົດເພື່ອຄວາມສຸກຂອງລູກ. ນີ້ຄືນ້ຳໃຈຂອງແມ່. ນັກປາດທ່ານຈຶ່ງຂຽນໄວ້ວ່າ, ທັງສາມພົບຍົກຍໍຂຶ້ນຊັ່ງປຽບ, ໜັກບໍ່ທຽບພະຄຸນແມ່ສຸດແປຫາ, ເຖິງອົບອຸ່ນສຸລິຍັນ ແລະ ຈັນທາ, ເອິກມານດາອາຍອຸ່ນກວ່າແສງຈັນ, ແມ່ນນ້ຳທິບຫຼັ່ງໄຫຼມາໃຫ້ດື່ມ, ບໍ່ເຢັນຊື່ນຊຸ່ມເຢັນທໍ່ທ່ານທັນ. ເຖິງນາງຟ້າມາອຸ້ມຊ່ວຍຄຸ້ມກັນ ບໍ່ປຽບປານຕາແມ່ທີ່ຫຼຽວມອງ. ແມ່ນສັງຂານປ່ຽນແປງແມ່ສູ້ໄດ້ ຫວັງຈະໃຫ້ລູກຕົນພົ້ນໄພປອງ. ເຖິງສູນສິ້ນດິນຟ້າທາລະນອງ ພະຄຸນຂອງແມ່ເຮົານີ້ຍ່ອມມີເອີຍ. ກ່ອນທີ່ເຮົາທັງຫຼາຍຈະໄດ້ມີຊີວິດຢູ່ໃນປັດຈຸບັນນີ້ນັ້ນ, ຄືນໃດທີ່ເປັນຄືນເດືອນແຈ້ງ ຫຼື ເດືອນມືດ, ແມ່ທຸກຂອງເຮົາອາດຈະຝັນໄປຕ່າງໆນານາ ແລະ ເມື່ອຮູ້ສຶກໂຕວ່າຕົນໄດ້ຕັ້ງທ້ອງ, ກໍຈະຮູ້ສຶກຄຳນຶງຢູ່ໃນໃຈວ່າເຮົາຊິມີລູກແລ້ວ, ແມ່ຈະຕຽມຜ້າອ້ອມລໍຖ້າໄວ້ ແລະ ພາວະນາຢູ່ໃນໃຈວ່າ ຂໍໃຫ້ລູກທີ່ຢູ່ໃນທ້ອງຂອງແມ່ຢູ່ເປັນສຸກເຖີດໜາລູກນາ. ທ້ອງຂອງແມ່ກໍເລີ່ມໃຫຍ່ຂຶ້ນເລື້ອຍໆ. ຈະມີລູກຄົນໃດແດ່ ຈະຮູ້ສຶກເຖິງຄວາມລຳບາກຂອງແມ່ແດ່? ຄິດເບິ່ງໃຫ້ດີໆ. ແມ່ນແຕ່ກະທັ່ງໃນການລຸກຍ່າງນັ່ງນອນ, ແມ່ກໍຈະຕ້ອງເຕັມໄປໂດຍຄວາມລະມັດລະວັງ, ຈົນກະທັ່ງຍ່າງມາຮອດເດືອນທີ 9 ແມ່ເລີ່ມຮູ້ສຶກເຈັບປວດທ້ອງ ວຽນວາຍໃຈຈະຂາດ. ແຕ່ແມ່ກໍພະຍາຍາມອົດທົນໄວ້ ເພື່ອຊີວິດຂອງລູກນ້ອຍໃນທ້ອງ. ໃນວັນທີ່ແມ່ຄອດລູກນັ້ນ, ແມ່ຈະຮ້ອງໄຫ້ຄວນຄານຢ່າງໂຫຍຫວນ ເພາະຄວາມເຈັບປວດ. ແມ່ບິດຮ່າງກາຍດ້ວຍຄວາມທຸກທໍລະມານຢ່າງແສນສາຫັດທີ່ສຸດໃນຊີວິດ. ວັນເກີດຂອງລູກຈຶ່ງເກືອບຄ້າຍວັນຕາຍຂອງແມ່. ເພາະຕ້ອງຍອມເອົາຊີວິດເຂົ້າສ່ຽງໃຫ້ໄດ້ມາຊຶ່ງລູກນ້ອຍອັນເປັນສຸດທີ່ຮັກ. ມີລູກບາງຄົນເມື່ອຮອດວັນເກີດພາກັນຈັດງານລ້ຽງຢ່າງໃຫຍ່ໂຕມະໂຫລານ, ສະໜຸກສະໜານ, ມ່ວນຊື່ນກັບແຂກທີ່ເຊີນມາ ມາກມາຍກ່າຍກອງ. ແຕ່ກໍຫຼົງລືມໃຜບາງຄົນທີ່ໃຫ້ຊີວິດກຳເນີດເຮົາມາ. ນັກປາດຈຶ່ງໄດ້ຂຽນຄຳປະພັນໄວ້ໃຫ້ຄິດວ່າ ງານວັນເກີດຍິ່ງໃຫຍ່ໃຜຄົນນັ້ນ ສະຫຼອງກັນໃນກຸ່ມຜູ້ລືມຫຼົງ ທັງລາບຍົດສັນລະເສີນເດີນທະນົງ ວັນເກີດສົມຊີວິດສັ້ນເລັງວັນຕາຍ. ອີກມຸມໜຶ່ງໜ້າເຫງົາໜ້າເສົ້າແທ້ ຍິງເຖົ້າໆໜ້າຫງອຍແລະຄອຍຫາ. ໂອ້ ວັນນັ້ນເປັນວັນອັນຕະລາຍ ແມ່ກໍເສຍເລືອດເນື້ອແທບປິດຊົນ. ວັນເກີດລູກເກືອບຄ້າຍວັນຕາຍແມ່ ເຈັບທ້ອງແທ້ປານໃດບໍ່ໄດ້ຈົ່ມ. ຕ້ອງອຸ້ມທ້ອງກວ່າຈະຄອດອອກເປັນຄົນ. ເຕີບໂຕຈົນໃຫຍ່ຕອນນີ້ໜີເພາະໃຜ? ແມ່ເຈັບຈຽນຄາໃຈໃນວັນນັ້ນ ກັບເປັນວັນຂອງລູກສະຫຼອງກັນອັນຜ່ອງໃສ. ໄດ້ຊີວິດແລ້ວກໍມ່ວນລະເລີງໃຈ ລືມຄົນໃຫ້ຊີວິດອະນິດຈາ. ພໍ່ແມ່ໄດ້ຄອດລູກອອກມາແລ້ວ ກັບຫຼົງລືມຄວາມເຈັບປວດຂອງຕົນ ເພາະວ່າແມ່ໄດ້ເຫັນໃບໜ້າຂອງລູກ ແລະ ແມ່ກໍຟ້າວສວມກອດລູກໄວ້ໃນອ້ອມເອິກ. ລອງຄິດເບິ່ງເຖີດວ່າ ແມ່ຮັກລູກຂະໜາດໃດ. ເພື່ອຊີວິດຂອງລູກແລ້ວ ແມ່ຍອມໄດ້ທຸກຢ່າງ. ຈະມີລູກຄົນໃດແດ່ທີ່ຮູ້ສຶກສຳນຶກເຖິງຄວາມລຳບາກຂອງແມ່ແດ່? ແລະ ມີລູກຄົນໃດແດ່ເຄີຍຖາມແມ່ວ່າ ແມ່ເອີຍ ແມ່ເມື່ອຍບໍ່? ແມ່ເອີຍ ແມ່ໜັກບໍ່? ແມ່ເອີຍ ແມ່ທຸກບໍ່? ແມ່ເອີຍ ແມ່ໄຂ້ບໍ່? ຄຳເວົ້າເຫຼົ່ານີ້ບໍ່ເຄີຍຫຼຸດອອກໄປຈາກປາກຂອງລູກເລີຍ. ເຫັນມີແຕ່ແມ່ເທົ່ານັ້ນ ທີ່ຄອຍເຝົ້າປະຕິບັດໃຫ້ລູກທຸກເຊົ້າຄ່ຳ, ຄອຍເຝົ້າຖາມລູກຢູ່ທຸກວັນວ່າ ຫິວບໍ່ລູກ? ເມື່ອຍບໍ່ລູກ? ຕ້ອງການອັນໃດອີກບໍ່ລູກ? ແມ່ຊິຊອກຫາໃຫ້. ທ່ານຈຶ່ງບອກວ່າ ບໍ່ມີນ້ຳນົມຊະນິດໃດ ທີ່ຈະຫວານປານນ້ຳນົມຂອງແມ່. ບໍ່ມີຄວາມຮັກໃດທີ່ບໍລິສຸດ ແລະ ຈິງໃຈເທົ່າຄວາມຮັກຂອງແມ່. ມີລູກບາງຄົນພໍໃຫຍ່ຂຶ້ນມາ ກໍພາກັນໜີແມ່ ປະຖິ້ມແມ່ໃຫ້ແມ່ຫວັ່ນໄຫວຢູ່ຕາມລຳພັງ. ບາງຄົນພໍ່ແມ່ເຖົ້າແກ່ຊະລາລົງ ຂັບໄລ່ແມ່ໜີອອກຈາກບ້ານຈາກເຮືອນ. ທັງໆທີ່ແມ່ລ້ຽງມາດ້ວຍຄວາມຮັກ ແລະ ຫ່ວງໃຍ, ຕັ້ງໃຈເບິ່ງແຍງຄອຍປ້ອງກັນໄພ ບໍ່ຍອມໃຫ້ຍຸງມາຄົບມາຕອມ ຫຼື ມີສິ່ງຂອງສິ່ງໃດຊິມາທຳອັນຕະລາຍຕໍ່ລູກນ້ອຍຂອງແມ່ໄດ້. ແມ່ຂອງເຮົາຍັງສົ່ງເສີມໃຫ້ໄດ້ຮຽນໜັງສື ເພື່ອຫວັງວ່າລູກຈະໄດ້ຈະເລີນກ້າວໜ້າ ມີອະນາຄົດທີ່ສົດໃສ, ບໍ່ຕ້ອງການໃຫ້ລູກທຸກຍາກລຳບາກໃຈ ຄືກັບຊີວິດຂອງແມ່. ແມ່ຈຶ່ງສູ້ຍອມອົດທົນເຮັດທຸກສິ່ງທຸກຢ່າງ ເພື່ອຄວາມສຸກຂອງລູກ. ທຸກໆເຊົ້າ ທຸກໆວັນ ແມ່ຈະຕ້ອງຟ້າວຕື່ນ ແລະ ແຕ່ງໂຕອອກຈາກບ້ານຈາກເຮືອນ ເພື່ອໄປເຮັດວຽກເຮັດງານ ທຳມາຫາເງິນລຳບາກກາກກຳ, ເຮັດໄຮ່ເຮັດນາ, ຕ້ອງຕາກແດດຕາກຝົນ, ບາງວັນກໍຕ້ອງອົດມື້ກິນມື້, ບາງເທື່ອໄປຮັບຈ້າງເຂົາເຮັດວຽກຫາເງິນ ກໍຖືກຫົວໜ້າຕິຕຽນປ້ອຍດ່າ, ກໍກົ້ມໜ້າ ແລະ ບໍ່ກ້າທີ່ຈະຖຽງຄືນ, ຢ້ານຈະຖືກໄລ່ອອກຈາກວຽກງານ, ຢ້ານບໍ່ມີເງິນໃຫ້ລູກໄດ້ໃຊ້ຈ່າຍ, ສູ້ອົດທົນທຸກກາຍທຸກໃຈ, ເຮັດວຽກຕໍ່ໄປໂດຍລຳບາກຍາກເຂັນ ແລະ ບໍ່ຈົ່ມບໍ່ວ່າ, ອົດເພື່ອລູກ. ເຫື່ອໄຫຼ ແມ່ໄຫຼລິນ ລົງຫົດດິນແທບສິ້ນໃຈ, ກົ້ມໜ້າຫາເງິນໄປ ເພື່ອໃຫ້ລູກໄດ້ຢູ່ກິນ. ອົດນອນ, ອົດຮ້ອນໜາວ, ອົດຫວານຄາວ, ອົດເຂົ້າກິນ, ແມ່ອົດເກືອບໝົດສິ້ນ ໃຫ້ລູກໄດ້ກິນດ້ວຍຍິນດີ. ຂໍໃຫ້ເຮົາຮູ້ເຖີດວ່າ ລູກນັ້ນຄືດວງໃຈຂອງແມ່ ແລະ ເປັນຄວາມຫວັງທຸກຢ່າງຂອງແມ່. ຄວາມສຸກຄວາມຈະເລີນຂອງລູກ ຄືສິ່ງທີ່ແມ່ປາດຖະໜາ ແລະ ເຝົ້າລໍຄອຍ, ເພາະລູກໄດ້ເກີດມາໄດ້ມີຊີວິດຢູ່ໃນຂະນະນີ້ນັ້ນ ຄືເລືອດເນື້ອຂອງແມ່ທັງນັ້ນ. ແມ່ເຝົ້າຖະໜອມບຳລຸງຮັກສາ, ນອນຢູ່ໃນທ້ອງຂອງແມ່ມາຕັ້ງ 9 ເດືອນ, ເປັນດັ່ງແກ້ວຕາດວງໃຈ, ຈົນລ້ຽງລູກໃຫ້ເຂັ້ມແຂງດ້ວຍແຮງສອງມືແມ່ໄດ້ ແລະ ອ່ອນຫວານທັງກາຍ ແລະ ຈິດໃຈ, ຈົນໃຫຍ່ຂຶ້ນໄດ້ເປັນຄົນດີ. ເພື່ອລູກແລ້ວ ແມ່ຍອມໄດ້ທຸກຢ່າງ. ແມ່ຍອມທຸກເພື່ອໃຫ້ລູກໄດ້ຢູ່ສຸກສະບາຍ. ແມ່ຍອມຈ່ອຍຜອມເພື່ອໃຫ້ລູກໄດ້ຢູ່ຢ່າງເປັນສຸກ. ແມ່ຍອມອົດກິນເພື່ອໃຫ້ລູກອີ່ມ. ແມ່ຍອມໜາວເພື່ອໃຫ້ລູກອົບອຸ່ນ. ແມ່ຍອມຮ້ອນເພື່ອໃຫ້ລູກເຢັນສະບາຍ. ແມ່ຍອມອົດຕາຫຼັບຂັບຕານອນເພື່ອໃຫ້ລູກໄດ້ນອນຫຼັບຢ່າງສະໜິດ. ແລະ ແມ່ຍອມທີ່ຈະເສຍສະຫຼະແມ່ນແຕ່ກະທັ່ງຊີວິດເພື່ອໃຫ້ລູກປອດໄພ. ນີ້ຄືນ້ຳໃຈຂອງແມ່. ແລະ ແມ່ກໍຍັງເປັນອັນໃດຫຼາຍໆຢ່າງໃນຊີວິດຂອງລູກ, ດັ່ງເຊັ່ນທີ່ນັກປາດໄດ້ອຸປະມາໄວ້ໃຫ້ຄິດວ່າ ແມ່ປຽບສະເໝືອນໝູ່ເພື່ອນທີ່ຄອຍຫຼິ້ນ ແລະ ຫຍອກລໍ້ໃຫ້ລູກໄດ້ເຊົາເຫງົາ. ແມ່ປຽບສະເໝືອນນາງແພດໝໍທີ່ນັ່ງເຝົ້າເບິ່ງແຍງ ແລະ ຮັກສາ ຍາມລູກເຈັບໄຂ້ບໍ່ສະບາຍ. ແມ່ປຽບສະເໝືອນນັກຮ້ອງທີ່ຄອຍກວຍອູໃຫ້ລູກໄດ້ນອນຫຼັບຢ່າງເປັນສຸກ. ແມ່ປຽບສະເໝືອນພະອໍລະຫັນທີ່ຊ່ວຍຄຸ້ມຄອງປ້ອງກັນໄພໃຫ້ລູກຢູ່ຢ່າງເປັນສຸກສະຫງົບເຢັນ. ແມ່ປຽບສະເໝືອນຄູຄົນທຳອິດທີ່ສອນໃຫ້ລູກຮູ້ຖືກຮູ້ຜິດ ຮູ້ດີຮູ້ຊົ່ວ. ແມ່ປຽບສະເໝືອນຕຳຫຼວດຈະລາຈອນທີ່ຄອຍຖ້າແກ້ບັນຫາຊີວິດຂອງລູກເມື່ອຍາມຕິດຂັດ. ແມ່ປຽບສະເໝືອນຜູ້ນຳທາງທີ່ພາໃຫ້ຊີວິດຂອງລູກໄປສູ່ຄວາມຈະເລີນກ້າວໜ້າ. ແມ່ປຽບສະເໝືອນທະນາຄານທີ່ລູກຕ້ອງການມື້ໃດກໍເບີກໄດ້. ແມ່ປຽບສະເໝືອນຜ້າອ້ອມທີ່ຮອງຮັບສິ່ງເປິເປື້ອນຂອງລູກ. ແລະ ແມ່ມີຄວາມໝາຍທີ່ສຸດ, ຍາກທີ່ຈະມີຄົນໃດສະເໝີເໝືອນ. ດັ່ງຄຳປະພັນທີ່ວ່າ, ຄຳວ່າແມ່ຄຳນີ້ມີຄວາມໝາຍ, ມີພະຄຸນມາກມາຍຫຼາຍສະຖານ. ແມ່ເປັນໄດ້ຫຼາຍສິ່ງຫຼາຍປະການ, ເປັນທະນາຄານ, ເປັນພະພົມ, ເປັນຮົ່ມໄຊ, ເປັນຜູ້ໃຫ້ກຳເນີດເກີດລູກຮັກ, ເປັນຜູ້ໃຫ້ທີ່ພັກທີ່ອາໄສ, ເປັນຜູ້ໃຫ້ຄວາມກະລຸນອຸ່ນກາຍໃຈ, ເປັນຜູ້ໃຫ້ສິ່ງອັນໃດບໍ່ປ່ອຍມື. ຍາມລູກປ່ວຍແມ່ກໍໃຫ້ການຮັກສາ, ລູກໃຫຍ່ມາແມ່ກໍສົ່ງໃຫ້ຮຽນໜັງສື, ລູກຕ້ອງການຕຳລາແມ່ຫາຊື້, ລູກປຶກສາຫາລືແມ່ຍິນດີ. ຮັກໃດແນ່ຮັກແທ້ທໍ່ພໍ່ແມ່ຮັກ, ຜູກສະໝັກຮັກໝັ້ນບໍ່ຫວັ່ນໄຫວ, ຫ່ວງໃດແນ່ບໍ່ທໍ່ຫ່ວງດັ່ງດວງໃຈ, ທີ່ແມ່ໃຫ້ກັບລູກຢູ່ທຸກຍາມ. ຍາມລູກຝືນແມ່ຂົ່ມຕົມຫຼາຍເທົ່າ, ຍາມລູກເສົ້າແມ່ໂສກວິໂຍກກວ່າ, ຍາມລູກໜີແມ່ຫ່ວງດັ່ງດວງຕາ, ຍາມລູກມາແມ່ໝົດຄວາມຫ່ວງໃຍ, ຍາມມີວຽກຫວັງໃຫ້ເຈົ້າເຝົ້າຮັບໃຊ້, ຍາມເຈັບໄຂ້ຫວັງໃຫ້ເຈົ້າເຝົ້າຮັກສາ, ຍາມເຖິງຄາວລ່ວງລັບດັບຊີວາ, ຫວັງໃຫ້ເຈົ້າເຝົ້າປິດຕາເວລາຕາຍ. ລູກຄົນໃດກະທຳກຳແກ່ພໍ່ແມ່, ສຸດແລ້ວແທ້ຊົ່ວຊ້າສິ້ນລາສີ. ລູກດ່າແມ່ຕີແມ່ລູກກາລີ, ລູກບໍ່ດີທຳແມ່ຊ້ຳນ້ຳຕາລິນ. ນ້ຳຕາແມ່ລິນໄຫຼເມື່ອລູກຮ້າຍ, ນ້ຳຕາແມ່ເປັນສາຍເມື່ອລູກໝິ່ນ, ນ້ຳຕາແມ່ໄຫຼລົງຫົດເຕັມດິນ, ເມື່ອໄດ້ຍິນລູກເສເພເນລະຄຸນ. ດວງໃຈແມ່ສະອາດແທ້ກວ່າທຸກສິ່ງ, ດວງໃຈແມ່ສະອາດຍິ່ງກວ່າສິ່ງໃດ, ດວງໃຈແມ່ສະອາດເກີນກວ່າສິ່ງໃດ. ດວງໃຈແມ່ມີເອົາໄວ້ໃຫ້ກັບລູກທຸກໆຄົນ. ພໍ່ກັບແມ່ບໍ່ມີເງິນທອງຈະກອງໃຫ້, ຈົ່ງຕັ້ງໃຈພາກພຽນຮຽນໜັງສື, ຫາວິຊາຄວາມຮູ້ເປັນຄູ່ມື, ເພື່ອຍຶດຖືເອົາໄວ້ໃຊ້ລ້ຽງກາຍ. ພໍ່ກັບແມ່ມີແຕ່ຈະແກ່ເຖົ້າ, ຈະລ້ຽງເຈົ້າເລື້ອຍໄປນັ້ນຢ່າໝາຍ. ໃຊ້ວິຊາຊ່ວຍຕົນໄປຈົນຕາຍ. ລູກສະບາຍ ພໍ່ກັບແມ່ກໍດີໃຈ. ມີລູກບາງຄົນທີ່ໃຊ້ມືຕົບຕີແມ່, ເຕະແມ່ ແລະ ດ່າແມ່. ປາກແມ່ເບິ່ງແຍງຢ່າງທະນຸຖະໜອມ, ຊ່ວຍປ້ອນເຂົ້າປ້ອນນ້ຳ ຫຼື ມີສິ່ງຂອງກິນຮ້ອນໆ, ແມ່ກໍຕ້ອງເປົ່າໃຫ້ເຢັນໆກ່ອນ, ຈຶ່ງຍອມປ້ອນໃຫ້ລູກໄດ້ກິນ, ເພາະຢ້ານວ່າຊິໄປລວກປາກນ້ອຍໆຂອງລູກ. ແຕ່ລູກກໍມາໃຊ້ປາກດ່າວ່າແມ່ຢ່າງຫຍາບໆຄາຍໆ, ບໍ່ສຸພາບລຽບລ້ອຍ, ທຳໃຫ້ແມ່ນ້ຳຕາຕົກໃນ ແລະ ບໍ່ກ້າທີ່ຈະຮ້ອງໄຫ້ອອກມາ. ເພາະແມ່ເຄີຍໄດ້ຟັງຄູບາອາຈານເພິ່ນສອນວ່າ, ລູກຄົນໃດທຳໃຫ້ແມ່ນ້ຳຕາຕົກ, ຈະຕ້ອງຕົກນະລົກຮັບກຳ. ແມ່ຢ້ານວ່າຈະເກີດບາບກັບລູກ, ແມ່ຈຶ່ງພະຍາຍາມເກັບຄວາມຊ້ຳໃຈ, ໃຫ້ນ້ຳຕາຕົກຢູ່ໃນພາຍໃນ. ນີ້ບໍ່ລູກທີ່ແມ່ເຝົ້າຫ່ວງໃຍ, ເປັນດັ່ງແກ້ວຕາດວງໃຈ. ເປັນຫຍັງລູກຈຶ່ງເຮັດໄດ້ກັບແມ່ເຖິງພຽງນີ້? ສຳລັບແມ່ແລ້ວ, ແມ່ໃຫ້ອະໄພລູກສະເໝີ. ແມ່ບໍ່ເຄີຍຄິດກຽດຊັງລູກເລີຍ. ເຖິງວ່າລູກຈະທຳໃຫ້ແມ່ນ້ຳຕາຕົກ, ຕ້ອງເຈັບປວດໃຈຫຼາຍເທື່ອຫຼາຍທີແລ້ວ. ບາງທີລູກຍ່າງໜີອອກຈາກເຮືອນໄປ, ເພາະເບື່ອທີ່ຈະຟັງຄຳເວົ້າຕັກເຕືອນຂອງແມ່, ໄປໃຊ້ຊີວິດຢູ່ຕາມລຳພັງສະໜຸກສະໜານ, ມ່ວນຊື່ນ, ຢູ່ກັບໝູ່ເພື່ອນ. ບາງຄັ້ງໄປຕິດຢາ ຫຼື ສ້າງບັນຫາ, ແມ່ກໍຍັງຄິດສະເໝີວ່າ ສັກວັນໜຶ່ງລູກຂອງແມ່ຈະກັບເນື້ອກັບໂຕ, ກັບໃຈເປັນຄົນດີ, ຂອງສັງຄົມ ແລະ ແມ່ກໍລໍຄອຍວັນເວລານັ້ນຢູ່ສະເໝີ ແລະ ພ້ອມທີ່ຈະໃຫ້ໂອກາດຂອງລູກທຸກຄົນ. ມາເຖີດລູກ ກັບມາຫາແມ່. ອ້ອມເອິກຂອງແມ່ພ້ອມທີ່ຈະຮອງຮັບຄວາມທຸກຄວາມຫ້ຳໃຈທັງຫຼາຍຂອງລູກຢູ່ສະເໝີ. ວັນໃດທີ່ຫວັ່ນໄຫວໃນນັ່ງເສົ້າ, ຂໍໃຫ້ເຈົ້າກັບຄືນບ້ານເຮືອນຂອງເຮົາເຖີດໜາ. ພໍ່ ແລະ ແມ່ຈະຄອຍເຊັດນ້ຳຕາ, ຢຽວຢາຮັກສາບາດແຜໃນໃຈ. ຍິງເຖົ້າໆຄົນນີ້ຍັງຄອຍຖ້າຢູ່. ອີ່ຕົນລູກສົງສານລູກຢູ່ສະເໝີ, ໃຫ້ລູກຮູ້ໄວ້. ບໍ່ເຄີຍຄິດຄຽດຊັງລູກເລີຍ. ພໍ່ແມ່ມີແຕ່ໃຫ້ກັບໃຫ້ດ້ວຍໃຈຈິງ. ຮັກຄົນອື່ນໝື່ນແສນບໍ່ຄືແມ່. ເປັນຮັກແທ້ມອບໃຫ້ລູກຊາຍຍິງ. ພ້ອມປິດຊີວິດບໍ່ປ່າວິງ. ເຈົ້າຄືສິ່ງສູງຄ່າແກ້ວຕາເອີຍ. ຍາມໃດທີ່ລູກທຳຄວາມຜິດ, ແມ່ມັກໂທດໂຕເອງສະເໝີວ່າ ເປັນພໍ່ແມ່ບໍ່ດີເອງ ທີ່ບໍ່ມີເວລາເບິ່ງແຍງລູກ ແລະ ແມ່ກໍຈະລັກຮ້ອງໄຫ້ພຽງລຳພັງຫຼາຍເທື່ອຫຼາຍທີແລ້ວ. ທຸກເທື່ອທີ່ລູກອອກຈາກເຮືອນໄປ, ແມ່ຮູ້ສຶກເປັນຫ່ວງຕະຫຼອດເວລາ. ໂອວາຍອດດວງໃຈ, ຈະໄປໃສຈັກຄາວ ໃຈຂອງແມ່ກໍຕິດຕາມເຝົ້າຮັກສາ. ຈະລົ້ມໂຕລົງນອນຍັງໄຫວ້ວອນເທວະດາ ໃຫ້ປ້ອງກັນທຸກຢ່າງໃຫ້ພົ້ນພິດໂພຍໄພ. ເປັນພໍ່ແມ່ຄິດຮອດລູກ, ເປັນຫ່ວງລູກ ແລະ ຖາມໃຈຕົນເອງເບິ່ງເຖີດວ່າ ເຮົາຈະຊອກຫາຮັກໃດທີ່ຍິ່ງໃຫຍ່ບໍລິສຸດ ແລະ ຈິງໃຈ ຢ່າງຄວາມຮັກຂອງແມ່ໃນໂລກນີ້ໄດ້ອີກ? ຮັກໃດແນ່ຮັກແທ້ທໍ່ພໍ່ແມ່ຮັກ, ຜູກສະໝັກຮັກໝັ້ນບໍ່ຫວັ່ນໄຫວ. ຫ່ວງໃດແນ່ບໍ່ທໍ່ຫ່ວງດັ່ງດວງໃຈ ທີ່ພໍ່ແມ່ໃຫ້ກັບລູກຢູ່ທຸກວັນ. ຍາມລູກຝືນແມ່ຂົມຕົມຫຼາຍເທົ່າ, ຍາມລູກເສົ້າແມ່ໂສກວິໂຍກກວ່າ, ຍາມລູກໜີແມ່ຫ່ວງດັ່ງດວງຕາ, ຍາມລູກມາແມ່ໝົດຄວາມຫ່ວງໃຍ. ຈະມີລູກຄົນໃດແນ່ເຫັນແມ່ຕົກທຸກໄດ້ຍາກ, ລຳບາກກາກກຳ ແລະ ເຂົ້າໄປກາບລົງທີ່ໜ້າຕັກຂອງແມ່ ຫຼື ທີ່ຕີນຂອງແມ່ ແລະ ຖາມແມ່ແນ່ວ່າ ແມ່ເອີຍ, ແມ່ເມື່ອຍບໍ່? ມີອັນໃດໃຫ້ລູກຊ່ອຍແດ່ບໍ່? ຄຳເວົ້າເຫຼົ່ານີ້ແຫຼະທີ່ຈະຊ່ວຍບັນເທົາຄວາມເຈັບປວດໃນໃຈຂອງແມ່ລົງໄດ້. ເພາະເຫັນລູກຄຳນຶງຄິດເຖິງຄວາມລຳບາກຂອງແມ່. ແມ່ບາງຄົນອົດທົນລ້ຽງເບິ່ງລູກໄດ້ເຖິງ 10 ຄົນ, ແມ່ລ້ຽງໄດ້. ແລະ ພວກລູກເດ ຈະຕອບແທນພະຄຸນລ້ຽງເບິ່ງແຍງແມ່ພຽງຄົນດຽວບໍ່ໄດ້ບໍ? ລູກບາງຄົນເຫັນໝູ່ເພື່ອນດີກວ່າພໍ່ແມ່, ເຊື່ອໝູ່ເພື່ອນດີກວ່າເຊື່ອແມ່, ຮັກເພື່ອນດີກວ່າຮັກແມ່, ຈື່ຈຳວັນເກີດຂອງໝູ່ເພື່ອນໄດ້ແມ່ນຢຳກວ່າວັນເກີດຂອງແມ່. ຊື້ຂອງຂວັນໃຫ້ໝູ່ເພື່ອນຫຼາຍກວ່າທີ່ຈະຊື້ໃຫ້ແມ່. ເວົ້າກັບໝູ່ເພື່ອນດ້ວຍຄຳເວົ້າທີ່ອ່ອນຫວານ ແລະ ສຸພາບລຽບລ້ອຍ, ພັດມາເວົ້າກັບແມ່ດ້ວຍຄຳເວົ້າທີ່ຫຍາບໆຄາຍໆ, ບໍ່ສຸພາບ. ແລະ ພວກລູກເດ ຈະຫາເວລາໃດແນ່ ໄປຕອບແທນພະຄຸນຂອງແມ່ແນ່? ເພາະເມື່ອຂະນະແມ່ຍັງມີຊີວິດຢູ່, ລູກບໍ່ເຄີຍໄປປະຕິບັດຮັບໃຊ້ ຫຼື ເຊື່ອຟັງຄຳສັ່ງສອນຂອງແມ່ເລີຍ. ແຕ່ໃນເມື່ອແມ່ເສຍຊີວິດໝົດລົມຫາຍໃຈ, ນອນໃນໂລງ, ລູກກໍນັ່ງຮ້ອງໄຫ້ເສົ້າໂສກເສຍໃຈ, ຮ້ອງເອີ້ນຫາແມ່, ແມ່ເອີຍ, ແມ່ເອີຍ, ແມ່ຢ່າຈາກລູກໄປ, ລູກຄິດຮອດແມ່. ຕໍ່ໄປລູກຈະເຊື່ອຟັງຄຳສັ່ງສອນຂອງແມ່ທຸກຢ່າງ. ຍາມເມື່ອແມ່ມີຊີວິດຢູ່, ລູກບໍ່ເຄີຍແນມເບິ່ງແມ່, ບໍ່ເຄີຍເອີ້ນແມ່ກິນເຂົ້າ, ບໍ່ເຄີຍຊວນແມ່ໄປທຳບຸນ. ແລະ ໃນເມື່ອແມ່ຕາຍໄປແລ້ວ, ພວກລູກໄປນັ່ງເຄາະຢູ່ຂ້າງໂລງສົບ ແລ້ວເອີ້ນແມ່ກິນເຂົ້າ. ແມ່ເອີຍແມ່, ແມ່ມາກິນເຂົ້າໃຫ້ອີ່ມນະແມ່ນາ. ນີ້ຄືລູກບາງຄົນທີ່ຄິດເບິ່ງແຍງແມ່ກໍສາຍໄປແລ້ວ. ທັງໆທີ່ແມ່ຕອນຍັງມີຊີວິດຢູ່ ແມ່ຢາກໄດ້ຍິນຄຳເວົ້າຂອງລູກອອກຈາກປາກໃຈຈະຂາດ, ແຕ່ວ່າລູກບໍ່ເຄີຍຄິດ ບໍ່ເຄີຍເວົ້າອອກມາໃຫ້ແມ່ໄດ້ຍິນເລີຍ. ມີແຕ່ເອົາເວລາໄປທ່ຽວ ສະແຫວງຫາຄວາມສຸກມ່ວນຊື່ນ ສະໜຸກສະໜານ ຈົນກະທັ່ງລືມແມ່. ແລະ ເຮົາຈະຮູ້ວ່າສິ່ງໜຶ່ງສິ່ງໃດນັ້ນມີຄ່າ ມີຄວາມສຳຄັນ ກໍຕໍ່ເມື່ອສິ່ງນັ້ນສູນເສຍຈາກເຮົາໄປ. ພໍ່ກັບແມ່ມີແຕ່ຈະແກ່ເຖົ້າ ຢູ່ກັບລູກເຕົ້າເຫຼົ່າຫຼານບໍ່ໄດ້ດົນ. ຈະພົບຈະຕ້ອງຈາກພຽງສ່ຽວວັນຂອງວັນຄືນ. ໃຈຈິງບໍ່ຢາກຈາກ ເພາະຍັງຢາກເຫັນລູກຫຼານ, ແຕ່ຊີວິດບໍ່ທົນທານ ຍ່ອມແຕກສານສູນສິ້ນໄປ. ຂໍເຖີດຖ້າສົງສານ ຢ່າເວົ້າຂວັນໃຫ້ຊ້ຳໃຈ. ຄົນເຖົ້າສະແລໄວ ຄິດເຜີໃຜເປັນແນ່ນອນ. ບໍ່ຮັກກໍບໍ່ວ່າ ພຽງເມດຕາຊ່ວຍອາທອນ ໃຫ້ກິນ ແລະ ໃຫ້ນອນ ຄາຍທຸກຜ່ອນພໍສຸກໃຈ. ເມື່ອຍາມເຈົ້າຮ້າຍຂຶ້ນ ໃຫ້ຄິດເຖິງຕອນເຍົາໄວ, ຮ້ອງໄຫ້ຍາມປ່ວຍໄຂ້ ໄດ້ໃຜແດ່ເຝົ້າປອບໂຍນ, ເຝົ້າລ້ຽງຈົນໃຫຍ່ໂຕ ແມ່ນເມື່ອຍຮ່າງກາຍກໍຍອມທົນ, ຫວັງພຽງຈະໄດ້ຜົນ ຈົນຕົນໂຕສະຫງ່າງາມ. ຂໍເຖີດຖ້າທຳຜິດ ຂໍໃຫ້ຄິດທຸກໆຢ່າງ, ໃຈແທ້ມີແຕ່ຄວາມຫວັງຕິດຕາມຊ່ວຍອວຍໄຊ. ຕົ້ນໄມ້ທີ່ໃກ້ຝັ່ງມີຫຼືຫວັງຢູ່ດົນໃດ, ວັນໜຶ່ງຄົງລົ້ມໄປ ຖິ້ມຝັ່ງໄວ້ໃຫ້ວັງເວ. ບັດນີ້ ພວກລູກໆທັງຫຼາຍ, ຖ້າລູກຍັງມີແມ່ຢູ່ ມີພໍ່ຢູ່ ກໍຟ້າວໄປທຳໜ້າທີ່ຂອງຝາກເປັນລູກທີ່ດີ ໃຫ້ພໍ່ກັບແມ່ໄດ້ດີໃຈ ເພື່ອເປັນການຕອບແທນພະຄຸນຂອງແມ່ແນ່ ພໍ່ ແລະ ແມ່ ໃຫ້ໄດ້ຮັບຮູ້ໃນຄວາມສຳນຶກຜິດຂອງເຮົາ ດີກວ່າເຮັດໃຫ້ເພິ່ນຕອນຕາຍຈາກໄປ. ຂໍໃຫ້ເຮົາຮັກພໍ່ຮັກແມ່ແຕ່ນີ້ໄປ ດີກວ່າຮັກພໍ່ແມ່ຍາມແກ່ເຖົ້າ. ໃຫ້ທ່ານໄດ້ຮູ້ຮັກປະຈັກຂອງເຮົາ ດີກວ່າທຳບຸນໃຫ້ເມື່ອວາຍຊົນ. ທ່ານທັງຫຼາຍທີ່ເປັນລູກ ໃຫ້ຟ້າວໄປປະຕິບັດຕໍ່ພໍ່ແມ່, ລ້ຽງເບິ່ງແມ່. ກ່ອນທີ່ທ່ານຈະບໍ່ໄດ້ຢູ່ນຳເຮົາໃຫ້ລ້ຽງເບິ່ງ. ຖ້າເຮົາບໍ່ຟ້າວທຳເສຍຕອນນີ້, ບາງທີເຮົາອາດຈະບໍ່ມີໂອກາດໄດ້ກະທຳຕະຫຼອດຊີວິດ. ວັນໜຶ່ງເຮົາອາດຈະບອກຄຳວ່າຮັກໄດ້ຕັ້ງຫຼາຍຮ້ອຍເທື່ອ. ອາທິດໜຶ່ງເຮົາອາດຈະຊື້ຂອງຂວັນໃຫ້ຄົນໃດບາງຄົນໄດ້ຕັ້ງຫຼາຍຢ່າງ. ເດືອນໜຶ່ງເຮົາອາດຈະໃຊ້ຈ່າຍເງິນຄຳໄດ້ຢ່າງສະບາຍ. ປີໜຶ່ງເຮົາອາດຈະໄດ້ໄປທ່ຽວຕັ້ງໄດ້ຕັ້ງຫຼາຍແຫ່ງ. ແຕ່ວັນນີ້ຄົງບໍ່ຍາກເກີນໄປ ທີ່ເຮົາຈະທຳໃຫ້ພໍ່ກັບແມ່ຂອງເຮົາແນ່. ຂໍໃຫ້ເຮົາພະຍາຍາມຄິດເຖິງເລື່ອງທີ່ແມ່ຂອງເຮົາເຄີຍສອນ, ຄິດເຖິງນ້ຳນົມເຂົ້າທີ່ແມ່ເຄີຍປ້ອນ, ຄິດເຖິງທີ່ຢູ່ທີ່ນອນທີ່ແມ່ເຄີຍຊອກຫາ, ຄິດເຖິງການສຶກສາທີ່ແມ່ເຄີຍສົ່ງເສີມໃຫ້ປັນຍາ ແລະ ຄວາມຄິດ, ແລະ ສຳຄັນທີ່ສຸດຄືໃຫ້ຄິດເຖິງຊີວິດທີ່ແມ່ໃຫ້ເຮົາມາ. ຫາກເຮົາເຄີຍທຳຄວາມຜິດ, ກໍຟ້າວຫາທາງກັບເນື້ອກັບໂຕ, ກັບໃຈເປັນຄົນດີຂອງພໍ່ແມ່ ແລະ ເຂົ້າໄປກາບຂໍຂະມາໂທດຕໍ່ພໍ່ແມ່ ແລະ ຕັ້ງໃຈປະຕິບັດຕາມຄຳສັ່ງສອນຂອງພໍ່ແມ່, ເຮົາກໍຈະໄດ້ຊື່ວ່າເປັນລູກທີ່ມີຄວາມກະຕັນຍູກະຕະເວທີ, ມີເຄື່ອງໝາຍຂອງຄົນດີຕິດໂຕ, ເປັນເສື້ອເກາະປ້ອງກັນໄພ, ຫ້າມໃຈຂອງເຮົາບໍ່ໃຫ້ພາໄປກະທຳຄວາມຊົ່ວ. ລະວັງຮັກສາໂຕ ແລະ ຖະໜອມດວງໃຈແມ່, ໃຫ້ພໍ່ກັບແມ່ມີຄວາມສຸກຕະຫຼອດໄປ. ທ້າຍທີ່ສຸດນີ້ ຈຶ່ງຂໍນ້ອມບູຊາຄຸນຄວາມດີ ແລະ ຄວາມຮັກທີ່ມີຢູ່ໃນຫົວໃຈຂອງແມ່ທຸກໆຄົນ, ທັງທີ່ຈາກໂລກນີ້ໄປແລ້ວ ແລະ ຍັງມີຊີວິດຢູ່. ຂໍຄວາມກະຕັນຍູກະຕະເວທີທີ່ລູກທັງຫຼາຍມີຕໍ່ແມ່ ໃຫ້ໄດ້ຮັບຄວາມສຸກຄວາມຈະເລີນໃນທີ່ທຸກສະຖານດ້ວຍກັນເທ ທີນ. ແມ່ເອີຍ ແມ່ເຄີຍຜູ້ມີພະຄຸນ ແມ່ເຄີຍກະລຸນໃຫ້ກຳເນີດລູກໄດ້ເກີດມາ ແມ່ເອີຍ ເຄີຍລ້ຽງດູໃຫ້ຄວາມອຸປະກາ ດ້ວຍນ້ຳໃຈເມດຕາແມ່ເປັນຫ່ວງໃຍ. ແມ່ເອີຍ ແມ່ເຄີຍຮັກແລະເອັນດູ ແມ່ເຄີຍອຸ້ມຊູໄວ້ໃນອ້ອມອົກແມ່ບໍ່ຫາຍ ແມ່ເອີຍ ເຄີຍຫອມສົມ ດ້ອມດົມດັ່ງດວງໃຈ ຫີນຍຸງແມ່ບໍ່ໃຫ້ ມາໄຕ່ຕອມລູກນ້ອຍນິດຣາ. ຄ່າຂອງນ້ຳນົມ ທີ່ເຮົາເຄີຍດູດດື່ມ ບໍ່ເຄີຍລືມ ເມື່ອເຮົາໄດ້ເຕີບໂຕມາ ພື້ນຟ້າທານີ ບໍ່ມີເຫຼືອລົ້ນມາຫາ ເທົ່າພະຄຸນມານດາ ອະສົງໄຂໄປທັງສີ່. ແມ່ເອີຍ ແມ່ເຄີຍຫັດສອນເວົ້າຈາ ແມ່ເຄີຍໄດ້ພາໃຫ້ລູກຄ້ານຍ່າງຍ້າຍຫຼີກລີ້ ແມ່ເອີຍ ເຄີຍສອນຄຳ ສອນທຳແຕ່ຄວາມດີ ຮູ້ຮັກຫອມນ້ອງພີ່ ສິ່ງເຫຼົ່ານີ້ລູກຂໍຈົດຈຳ. ຄ່າຂອງນ້ຳນົມ ທີ່ເຮົາເຄີຍດູດດື່ມ ບໍ່ເຄີຍລືມ ເມື່ອເຮົາໄດ້ເຕີບໂຕມາ ພື້ນຟ້າທານີ ບໍ່ມີເຫຼືອລົ້ນມາຫາ ເທົ່າພະຄຸນມານດາ ອະສົງໄຂໄປທັງສີ່.